ໂອເຄ ຊິມາແນະນຳກ່ຽວກັບວິທີການໃຊ້ເຄື່ອງມືຕັດຕໍ່ວິດີໂອແບບໄວໆເນາະ, ເຊິ່ງວ່າເຮົາຕັດຕໍ່ບາງສ່ວນ, ບາງສ່ວນເຮົາກະເອົາລະບົບຊ່ວຍເນາະ. ເຊິ່ງເຄື່ອງມືນີ້ມັນກະບໍ່ໄດ້ມີຫຼາຍຢ່າງເນາະ, ຢູ່ໃນນີ້ມີ Google Gemini ເນາະ, Gemini ນີ້ໃຊ້ສຳລັບການສ້າງຄອນເທັນເນາະ, ເຮົາແຄ່ຂຽນ prompt ເຂົ້າໄປ. prompt ໝາຍຄວາມວ່າຊຸດຄຳສັ່ງເນາະ, ຕົວຢ່າງເຮົາຢາກສ້າງບົດສົນທະນາ ຫຼືອີ່ຫຍັງກໍແລ້ວແຕ່ ເຮົາສ້າງ prompt ສຳຄັນເຮົາຂຽນ prompt ໃນລະອຽດສ່ຳໃດ ມັນກໍຈະສ້າງສາກ ສ້າງພາບປະກອບໃຫ້ມັນແຈ້ງສ່ຳນັ້ນເນາະ. ໄດ້ຂຽນ prompt ໄວ້ແລ້ວເນາະ, ຂຽນເປັນລາວກໍໄດ້ ອັງກິດກໍໄດ້ເນາະ. ຕົວຢ່າງວ່າ ອັນນີ້ແມ່ນຕົວຢ່າງຂອງ MSP eWallet ເນາະ. ເຮົາບອກວ່າທ່ານທັງສອງເປັນຜູ້ນຳສະເໜີທີ່ມີປະສົບການ, ໜ້າທີ່ຂອງທ່ານຄືເຮັດຫຍັງເນາະ, ສ້າງວິດີໂອແນະນຳປະມານ 3 ນາທີ ເພື່ອອະທິບາຍກ່ຽວກັບ MSP eWallet. ສຳລັບຕາຕະລາງສະຄຣິບທີ່ເຮົາ export ມາເປັນ Google Sheet ເນາະ, ຢູ່ໃນນີ້ເຮົາກໍອາດຈະເປີດເປັນ Word ຂຶ້ນມາກໍໄດ້ເນາະ, ເພື່ອວ່າເຮົາຈະໄດ້ງ່າຍໃນການເບິ່ງ. ພາສາລາວຈະບໍ່ perfect ເນາະ, ມັນຈະມີສຽງພ້ຽນ, ບາງເທື່ອສຽງສູງສຽງຕ່ຳບໍ່ຖືກ, ກໍບໍ່ເປັນຫຍັງ, ເຮົາພະຍາຍາມເຈັນໃໝ່ກໍໄດ້ເນາະ, ເຈັນໃໝ່ກໍຈະເຮັດໃຫ້ເຮົາໄດ້ສຽງຕ່າງອອກໄປ, ຟັງເຈັນຈົນກວ່າສຽງມັນຈະແບບນິ່ງ ແລ້ວກໍໃຊ້ໄດ້ເນາະ. ຫຼັງຈາກໄດ້ສຽງ, ບັດນີ້ພາບປະກອບເຮົາຕ້ອງເຮັດແນວໃດ? ກໍມາ Google Vids ເນາະ, ພາບປະກອບອັນນີ້ດາວໂຫຼດມາຈາກອິນເຕີເນັດ ຄືເວົ້າຫັ້ນແຫຼະ ຢູ່ໃນເຟສເນາະ, ເຮົາແຄ່ຂຽນ prompt. ລາວເບິ່ງໂທລະສັບຂອງລາວ ແລ້ວກະຍິ້ມ ແລ້ວພາບ ເຮົາເອົາພາບໃດ? ເອົາພາບນີ້ ເພາະຄັນເຮົາຕິກກໍຈະໄດ້ສອງພາບເນາະ. ຄັນເຮົາເອົາພາບນີ້ ຫຼືເຮົາພາບນີ້ ເອົາຕົວຢ່າງເອົາພາບສີຟ້ານີ້ຊະເນາະ, ເອົາຮູບສີຟ້ານີ້ຊະ, ເຮົາເຈັນອອກໄປເລີຍ. ບັດນີ້ຫຼັງຈາກເຮົາໄດ້ສຽງ, ເຮົາໄດ້ພາບວິດີໂອທີ່ປະກອບເນາະ, ເຮົາຈະມາເບິ່ງ ບາງຄັ້ງເຮົາຕ້ອງໄດ້ໃຊ້ເນາະ, ຖ້າເຮົາບໍ່ໄດ້ແຕ່ງຮູບຫຼາຍ, ບໍ່ໄດ້ໃສ່ໄອຄອນ ຫຼືວ່າອີ່ຫຍັງຕ່າງໆຫຼາຍ, ເຮົາກໍອາດຈະໃຊ້ແຕ່ Gemini ກັບ AI Studio ກໍພຽງພໍ ແລ້ວກໍໄປ CapCut ເລີຍ. ແຕ່ບາງຄັ້ງເຮົາຢາກເຮັດໂລໂກ້ ເຮົາຢາກເຮັດແຕ່ງເນາະ, ກໍຕ້ອງໄດ້ມາໃຊ້ Photoshop ຊ່ວຍອີກໜ້ອຍໜຶ່ງ. ສຳລັບ Photoshop ນີ້ມັນຈະເປັນການຕັດຕໍ່ພາບເນາະ, ຕົວຢ່າງຄືເຮົາເຫັນຢູ່ໃນໜ້າຈໍນີ້ ມັນຈະມີອົງປະກອບຫຼາຍໆອັນເນາະ ຢູ່ນີ້ ອັນນີ້ຈະຕ້ອງໄດ້ໄປຮຽນໜ້ອຍໜຶ່ງເນາະ, ໃຊ້ເວລາຮຽນໜ້ອຍໜຶ່ງ, ແຕ່ວ່າຢາກແນະນຳແບບໄວໆ ກໍຄື ເພາະວ່າມັນຈະສຳຄັນເວລາເຮົາຢາກແຕ່ງພາບ ໃນຮູບນີ້ເນາະ ຖ້າສົມມຸດເຮົາ ຕົວຢ່າງເຮົາເລືອກເອົາ ເຮົາຈະເອົາແຕ່ສະເພາະໂຕລາວເນາະ ເຮົາກໍສາມາດເລືອກແບບນີ້ໄດ້ເນາະ ເອົາແຕ່ໂຕລາວເນາະ ເຫັນບໍ່ ມັນຈະເລືອກອັດຕະໂນມັດໃຫ້. ການໃຊ້ເຄື່ອງມືນີ້ຕ້ອງໄດ້ໄປຮຽນຕື່ມເນາະ. ຄວາມຈິງຄັນເຮົາຢາກຄ່ອຍຕັດໄປກໍໄດ້ຄືກັນ. ອັນນີ້ຕັດແບບໄວໆເນາະ ເພື່ອວ່າໃຫ້ຮູ້ວ່າເຮົາຕັດແບບໃດໄດ້ແດ່ເນາະ. ເຮົາຢາກໝາຍບວກ ຖືວ່າເອົາເນາະ. ຖ້າບໍ່ຢາກເອົາກໍເຮັດເປັນໝາຍລົບ ກໍກົດ Alt ເນາະ Alternate ຢູ່ໃນຄີບອດເນາະ. ປະມານນີ້ ຄືຮູບເຮົາມັນຈະບໍ່ໄດ້ເກັບຄວາມລະອຽດຫຼາຍ. ແລ້ວກໍກົດ Refine Edge ເນາະ. Refine Edge ກໍຈະມາຊ່ວຍເຮົາປັບຄວາມລະມຸນຂອງພາບຕື່ມ. ແລ້ວກະເມື່ອໄດ້ເນາະ ເຮົາກະກົດ Control C ເນາະ ແລ້ວກະ Control V ເນາະ. ຫຼັງຈາກນັ້ນເຮົາຢູ່ໃນເມນູຂວາມື ເຮົາປິດຮູບທີ່ເຮົາເລືອກເມື່ອກີ້ນີ້ອອກ. ເຫັນບໍ່? ເຮົາຈະໄດ້ຮູບຕົວນີ້. Save As ອອກໄປເປັນ ເພາະມັນເປັນໄຟລ໌ Photoshop ເນາະ ເຮົາຈະໄປໃຊ້ຢູ່ໃນວິດີໂອເຮົາເປັນ PNG ເນາະ ບໍ່ PNG ເນາະ. PNG ໝາຍຄວາມວ່າຈະເປັນພາບທີ່ໄດ້ແຕ່ຄົນ ແຕ່ພື້ນຫຼັງເປັນພາບທີ່ບໍ່ມີພື້ນຫຼັງ ຄັນຊິເວົ້ານະ. ເພາະວ່າເວລາເຮົາເຈນວິດີໂອ ເຮົາຈະໃຊ້ພາບປະກອບ ແລ້ວຈະເອົາຄົນໄປເຕັງໃສ່ພາບເດ້ເນາະ. ເຮົາກໍສາມາດກົດເຊບໄດ້ເນາະ. ແລ້ວເຮົາກໍເອົາມາໃສ່ ທຸກຢ່າງເຮົາເອົາມາໃສ່ຢູ່ໃນ CapCut ບາດນີ້ເນາະ ເຮົາມາວາງໃສ່ເນາະ. ເຮົາດຶງສຽງມາກ່ອນເນາະ ສຽງ ເຫັນບໍ່? ສະບາຍດີທຸກໆທ່ານ, ມື້ນີ້ພວກເຮົາຈະມາລົມກັນເລື່ອງທີ່ຢູ່ໃກ້ຕົວທີ່ສຸດ, ນັ້ນກໍຄືການຊຳລະເງິນ. ວ່າອັນນີ້ມັນສຽງ ສຽງເຮົາກໍດຶງມາວາງໂລດວ່າສຽງເຮົາຢາກໃສ່ຢູ່ຊ່ວງໃດຂອງພາບເນາະ. ມັນຈະມີພາບ ແລະ ສຽງຊ້ອນກັນຢູ່ນີ້ເນາະ. ຄືພາບ ຄືສຽງຕົວນີ້ນີ້ ອັນນະ ຊິບໍ່ເອົາມາ ອັນນີ້ສາທິດໃຫ້ເບິ່ງວ່າດຶງມາແນວໃດເນາະ. ແລ້ວບັດນີ້ ຖ້າສົມມຸດວ່າເຮົາເບິ່ງຢູ່ໃນຈໍນີ້ ດຽວນີ້ເນາະ ມັນຈະມີສຽງ ມີພາບ. ຄວາມຈິງພາບສີຂາວໆນີ້ມັນພາບພື້ນຫຼັງນີ້ເນາະ ພາບພື້ນຫຼັງ ເພາະວ່າເຮົາກຳລັງ ຄວາມຈິງແທ້ບາງຄັ້ງເຮົາບໍ່ຈຳເປັນໃຊ້ພາບພື້ນຫຼັງ ເພາະວ່າຕົວນີ້ເປັນຫຍັງຈັ່ງໃຊ້ພາບພື້ນຫຼັງ ເພາະວ່າເຮົາຢາກສະແດງໄອຄອນ ຢາກສະແດງຕົວໜັງສືຕ່າງໆນີ້ໃຫ້ມັນເໜັງໄປ ແຕ່ວ່າພາບພື້ນຫຼັງນິ່ງຄືເກົ່າແມ່ນຕິ. ເຮົາກໍເລີຍໄດ້ໃຊ້ພາບພື້ນຫຼັງ. ແຕ່ບາງກໍລະນີນີ້ຄືຊ່ວງແບບນີ້ ເຫັນບໍ່? ຕົວໃດຢູ່ເທິງ ຕົວນັ້ນຈະເຕັງຕົວລຸ່ມ. ເອົາ ຕົວຢ່າງວ່າຕົວນີ້ ເຫັນບໍ່? ອັນນີ້ຈະເປັນຈໍ ອັນນີ້ມັນ ຂໍໂທດ ອັນນີ້ມັນຈັບ ຕ້ອງກົດໃສ່ມັນເນາະ ເຮົາສາມາດຍ້າຍໄດ້ ເຫັນບໍ່? ແລ້ວໂລໂກ້ຕົວນີ້ຢູ່ໃສ? ຂຶ້ນມານີ້ອີກ ຢູ່ນີ້ເນາະ ເຮົາກໍສາມາດຍ້າຍໄດ້ບາດນີ້ເນາະ. ຢາກຍ້າຍ ຢາກແຍກຍ້າຍຝັ່ງກໍໄດ້. ໂອ້ ຂໍໂທດ ຕ້ອງໄດ້ຈັບໃຫ້ມັນຖືກໂຕເດີ້ເນາະ. ຍ້າຍຝັ່ງມາແບບນີ້ກໍໄດ້ເນາະ ແລ້ວກໍເອົາ MSP ຂຶ້ນຝັ່ງຊ້າຍມືກໍໄດ້ ເຫັນບໍ່? ຄືມັນຈະຊ້ອນໆກັນຢູ່ແບບນີ້. ເມື່ອເຮົາເອົາຕັດຕໍ່ສຽງ ພາບ ທຸກຢ່າງລົງໂຕເນາະ ອັນນີ້ຈະໃຊ້ເວລາພໍສົມຄວນເນາະ. ເພາະວ່າຄັນຖ້າວ່າເຮົາມີອົງປະກອບຫຼາຍເທົ່າໃດ ມັນກໍຈະໃຊ້ເວລາ ເພາະວ່າມັນຈະເປັນລາຍລະອຽດປີກຍ່ອຍທັງໝົດ ເຫັນບໍ່? ຈະມີພື້ນຫຼັງ ມີພາບທີ່ເຕັງຢູ່ທາງເທິງເນາະ ແລ້ວກໍມີສຽງຢູ່ພື້ນເນາະ ແລ້ວກໍມີສຽງດົນຕີ ສຽງຫຍັງອີກ. ຄັນສົມມຸດວ່າເຮົາຢາກໃສ່ ບາງບ່ອນເຮົາຢາກໃສ່ສຽງດົນຕີລອດພື້ນຫັ້ນນະ ເຮົາກໍເອົາສຽງດົນຕີມາລອດຕັ້ງແຕ່ທຳອິດກໍໄດ້ ແຕ່ອັນນີ້ນີ້ມາໃສ່ແຕ່ຕອນສຸດທ້າຍ. ຖ້າເຮົາເບິ່ງເດີ້ ເຮົາຈະເຫັນວ່ານະ ມີສຽງດົນຕີຕອນທ້າຍ. SP E-Wallet ສັ່ງຈ່າຍງ່າຍໆຜ່ານ WhatsApp ຂອງທ່ານ. ຂໍຂອບໃຈ. ເຫັນບໍ່? ອັນນີ້ແມ່ນອັນນະ ການສ້າງຄລິບວິດີໂອ. ຫຼັງຈາກແລ້ວປຶບ ກໍແຄ່ export.